ຈາກບາດນີ້ແມ່ນອັນນີ້ເຮົາໄດ້ຂຽນໂຄດລົງໄປເນາະ ຈັບສັນຍານດ້ວຍສັນຍານແສງເນາະ ໃສ່ບອດ Arduino ເນາະ ເນາະ. ນີ້ກໍຄືກາງເວັນນີ້ມັນຈະ ດອກໄຟຈະບໍ່ຮຸ່ງເນາະ ດອກໄຟຈະບໍ່ຮຸ່ງ. ຖ້າວ່າເຮົາເອົາມືມາປິດເນາະ ປຶບ ດອກໄຟຈະຮຸ່ງເນາະ ເອົາມືມາຄ້າງໄວ້ ຮຸ່ງເນາະ. ອັນນີ້ແມ່ນເຮົາໄດ້ຂຽນໂປຣແກຣມລົງນີ້ເນາະ ໃສ່ຕົວນີ້ເນາະ ໃສ່ບອດຕົວນີ້ມາຄຸມເນາະ ແລະຂຽນໂປຣແກຣມເນາະ. ເຮົາສາມາດເອົາແບັດເຕີຣີສຽບໃສ່ໃນນີ້ເນາະ ປະໄວ້ຢູ່ທົ່ງນາກໍໄດ້ເນາະ ສຽບໄວ້ເນາະ ແລ້ວເອົາໄຟປ້ອນເຂົ້າເນາະ ຫຼືວ່າໄປຄຸມດອກໄຟກໍໄດ້ເນາະ. ຕົວນີ້ເຮັດໄດ້ຫຼາຍຢ່າງເນາະ ບອດຕົວນີ້. ບາດນີ້ຖືວ່າສຶກສາໄດ້ຫຼາຍສົມຄວນເນາະ ໃຊ້ໃນການຂຽນໂປຣແກຣມເນາະ ໂປຣແກຣມທີ່ເຮົາຂຽນ. ອັນນີ້ແມ່ນໂຄດເນາະ ທີ່ວ່າຂຽນຄຳສັ່ງເນາະ. ມີສຽງດັງພ້ອມເນາະ ເຮົາຕໍ່ສັນຍານສຽງດັງໃສ່ພ້ອມກໍໄດ້ເນາະ ເຮົາຕໍ່ໃສ່ເນາະ. ເຮົາຕໍ່ສັນຍານສຽງໃສ່. ເປັນໂປຣແກຣມນີ້ ອັນນີ້ກໍເຮົາໂຫຼດໂປຣແກຣມເນາະ ຕໍ່ໃສ່ກັບຄອມພິວເຕີ ເຮົາຂຽນສັ່ງໃສ່ ແຕ່ວ່າໂຄດທີ່ເຮົາຂຽນ ຄຳສັ່ງທີ່ເຮົາຂຽນແມ່ນຈະຢູ່ໃນນີ້ເລີຍເນາະ. ດຽວເຮົາຖອດສາຍ USB ອອກ ມັນກໍຈະຝັງຢູ່ໃນນີ້ເລີຍເນາະ. ຫຼືວ່າໄຟແສງສີ ໄຟປ້າຍເນາະ ເຮົາຈະແຕ່ງປ້າຍເປັນຊື່ຮ້ານ ປ້າຍ ຖືວ່າຕົວນີ້ເຮັດໄດ້ເລີຍເນາະ. ນີ້ກຳລັງກຸນຂຽວຢູ່ເນາະ ເຮົາກໍຮຽນ ເອົາ ນີ້ກໍໄດ້ແລ້ວບໍ່ນີ້ ໄດ້ແລ້ວບໍ່ນີ້ ອັນນີ້ກຸ່ມນີ້ກໍໄດ້ແລ້ວນີ້ເນາະ. ໂອ້ ເຂົາຕັ້ງຄ່າຫຼາຍອັນນີ້. ໂອ້ຍ ຕົວະກັນຕິ ໂອ້ຍ ນີ້ເດ້ ກຸ່ມນີ້ກໍເຮັດໄດ້ຄືກັນນະ. ນີ້ ຕັ້ງຄ່າຫຼາຍ. ໂອ້ ເກັ່ງນີ້ ເກັ່ງເດ້ນີ້. ຊ່ຽວຊານ ຊ່ຽວຊານເດ້ ຊ່ຽວຊານ ດັອກເຕີ. ເບິ່ງກຸ່ມນີ້ ກຸ່ມນີ້ບາດນີ້ ກຸ່ມນີ້ເຮັດໄດ້ຢູ່ບໍ່ນະ? ໃສ່ ນີ້ບໍ່ໄດ້. ເຫັນບໍ່ ນີ້ຕົວນີ້ D2 ຄືນີ້ຄຸມໄຟຟ້າໝົດເລີຍ ກຸ່ມນີ້ເນາະ. ໃສ່ໄດ້ແລຄຸມໄຟຟ້າ. ຕົວນີ້ໃສ່ເກົ້າຫວາ ນີ້ຫວາ ຕົວນີ້ເດ້ ຕົວນີ້ໃສ່ລະບັດນີ້ ຕົວໃດ? A0 ໃສ່ດອກໄຟ ໃສ່ໄວ້ດອກໄຟໜ້ອຍ. ກຸ່ມນີ້ກໍໄດ້ນີ້ ລອງເບິ່ງດູ. ລອງມັນເຮຍເດ້ ນີ້ນະ ສັນຍານແສງເນາະ. ຕົວລະບິດ ເອົານີ້ ຕົວລະບິດໜ້ອຍ ມືບັງເນາະ ເດະ ຫົກ ໂອ້ ສະທ້ອນແສງເນາະ. ໄດ້ແລ້ວ ນີ້ນະ ໂອ້ ເກັ່ງ ເກັ່ງ ເກັ່ງນະ ແຕ່ລະກຸ່ມເນາະ ໄດ້ເລື່ອງ ໄດ້ເລື່ອງ. ຄັກແລ້ວ ຄັກແລ້ວ ອາຈານອະນຸສອນເພິ່ນສອນມື້ນີ້ເນາະ. ເຈົ້າ ເອົາ ໃສ່ຄືບໍ່ຮູ້ ເອົາເນາະ ຕໍ່ໄຟ 120 ເນາະ ໄຟ 120 ເນາະ ຄວບຄຸມດ້ວຍດີເລເນາະ. ໄຟຊັອດເຈົ້າເດີ ຢ່າໄປຈັບມັນເດີ. ນີ້ ເຮົາບັງນີ້ເນາະ ເຮົາບັງແສງນີ້ເນາະ. ປຶບ ຫຸ່ງເລີຍນີ້ເນາະ ເປັນເລື່ອງເລີຍນີ້. ໂອ້ຍ ໄປເຮັດໄຟກະພິບເລີຍນີ້. ຕິດໃຈ ໄປເຮັດໄວ້ຂອງໄກ່ແລ້ວກໍຊິເນາະ. ກັງ ກັງ ກັງ.